ໃນວັນທີ 25 ກຸມພາ 2026 ນີ້, ທ່ານ ສຸວະນີ ໄຊຊະນະ ປະທານສະພາປະຊາຊົນແຂວງ, ຮອງປະທານຄະນະກຳມະການເລືອກຕັ້ງຂັ້ນແຂວງ ໄດ້ຖະແຫຼງຜົນການເລືອກຕັ້ງສະມາຊິກສະພາປະຊາຊົນແຂວງບໍລິຄຳໄຊຊຸດທີ 5 ຢ່າງເປັນທາງການ ຢູ່ທີ່ສະພາປະຊາຊົນແຂວງ. ພໍ່ແມ່ພີ່ນ້ອງຊາວແຂວງບໍລິຄຳໄຊທີ່ເຄົາລົບ ແລະ ນັບຖືຢ່າງສູງ, ໂດຍປະຕິບັດຕາມມາດຕາ 44 ຂອງກົດໝາຍວ່າດ້ວຍການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນແຂວງ ສະບັບເລກທີ 58/ສປຊ ລົງວັນທີ 28 ເດືອນມິຖຸນາ ປີ 2024 ຂ້າພະເຈົ້າຂໍຕາງໜ້າໃຫ້ຄະນະປະຈຳການຄະນະກຳມະການເລືອກຕັ້ງຂັ້ນແຂວງ ຂໍປະກາດຜົນການເລືອກຕັ້ງສະມາຊິກສະພາປະຊາຊົນແຂວງບໍລິຄຳໄຊຊຸດທີ 5 ດັ່ງຕໍ່ໄປນີ້. ຜູ້ສະໝັກຮັບເລືອກຕັ້ງສະມາຊິກສະພາປະຊາຊົນແຂວງມີທັງໝົດ 49 ທ່ານ, ຍິງ 13 ທ່ານ, ເລືອກເອົາ 35 ທ່ານ. ຜົນການເລືອກຕັ້ງສະມາຊິກສະພາປະຊາຊົນແຂວງບໍລິຄຳໄຊຊຸດທີ 5 ເລືອກໄດ້ 35 ທ່ານ, ຍິງແປດທ່ານ. ລາຍລະອຽດດັ່ງຕໍ່ໄປນີ້. ເຂດເລືອກຕັ້ງເມືອງປາກຊັນ, ຈຳນວນຜູ້ລົງສະໝັກຮັບເລືອກຕັ້ງມີຈຳນວນເຈັດທ່ານ, ຍິງສອງທ່ານ. ໄດ້ຮັບການເລືອກຕັ້ງເປັນສະມາຊິກສະພາປະຊາຊົນແຂວງບໍລິຄຳໄຊຊຸດທີ 5 ມີຈຳນວນຫ້າທ່ານ, ຍິງໜຶ່ງທ່ານ, ຊຶ່ງມີລາຍຊື່ດັ່ງນີ້. ໜຶ່ງ, ທ່ານ ແສງອະລຸນ ແສງອາພອນ. ສອງ, ທ່ານ ບຸນມີ ເພັງສະຫວັນ. ສາມ, ທ່ານ ພັນໂທ ໄຊຍະສຸກ ຫຼຽນຕະກຸນ. ສີ່, ທ່ານນາງ ຈຸນລະວັນ ພິລາໄຊພິທັກ. ຫ້າ, ທ່ານ ທີລະພົງ ຈັນຕາ. ເຂດເລືອກຕັ້ງເມືອງທ່າພະບາດ, ຈຳນວນຜູ້ສະໝັກຮັບເລືອກຕັ້ງມີທັງໝົດເຈັດທ່ານ, ຍິງສາມທ່ານ. ໄດ້ຮັບການເລືອກຕັ້ງເປັນສະມາຊິກສະພາປະຊາຊົນແຂວງບໍລິຄຳໄຊຊຸດທີ 5 ມີຈຳນວນຫ້າທ່ານ, ຍິງສອງທ່ານ, ຊຶ່ງມີລາຍຊື່ດັ່ງນີ້. ໜຶ່ງ, ທ່ານ ອຸດອນ ສອນສຸລິນ. ສອງ, ທ່ານ ບຸດສະດີ ແສງມະນີວົງ. ສາມ, ທ່ານນາງ ສຸດທິສານ ທອງພັນ. ສີ່, ທ່ານ ສະພັງທອງ ພົມມະຈັກ. ຫ້າ, ທ່ານນາງ ສຸພີ ຫຼວງພານ. ເຂດເລືອກຕັ້ງເມືອງບໍລິຄັນ, ຈຳນວນຜູ້ລົງສະໝັກຮັບເລືອກຕັ້ງມີທັງໝົດເຈັດທ່ານ, ຍິງໜຶ່ງທ່ານ. ໄດ້ຮັບການເລືອກຕັ້ງເປັນສະມາຊິກສະພາປະຊາຊົນແຂວງບໍລິຄຳໄຊຈຳນວນຫ້າທ່ານ, ຍິງໜຶ່ງທ່ານ, ຊຶ່ງມີລາຍຊື່ດັ່ງນີ້. ໜຶ່ງ, ທ່ານ ສົມໃຈ ແກ້ວສຸວັນ. ສອງ, ທ່ານ ແສງສະໄໝ ພະໄຊວໍລະວົງ. ສາມ, ທ່ານ ລຳໄພ ພັນປະດິດ. ສີ່, ທ່ານ ບຸນທົງ ໄຊຍະສານ. ຫ້າ, ທ່ານນາງ ຄອນສະຫວັນ ຍາຍມີວົງ. ເຂດເລືອກຕັ້ງເມືອງປາກກະດິງ, ຈຳນວນຜູ້ລົງສະໝັກຮັບເລືອກຕັ້ງມີທັງໝົດເຈັດທ່ານ, ຍິງສອງທ່ານ. ໄດ້ຮັບການເລືອກຕັ້ງເປັນສະມາຊິກສະພາປະຊາຊົນແຂວງບໍລິຄຳໄຊຊຸດທີ 5 ມີຈຳນວນຫ້າທ່ານ, ຍິງໜຶ່ງທ່ານ, ຊຶ່ງມີລາຍຊື່ດັ່ງນີ້. ໜຶ່ງ, ທ່ານ ບຸນຄົບ ຈັນທະວົງ. ສອງ, ທ່ານນາງ ຟອງສະໝຸດ ພົງວິຈິດ. ສາມ, ທ່ານ ຖາວອນ ປະທຸມມະວັນ. ສີ່, ທ່ານ ດຣ. ລັດຕະນະ ພະສະຫວັດ. ຫ້າ, ທ່ານ ພັນໂທ ສົມລິດ ບານທະວົງ. ເຂດເລືອກຕັ້ງເມືອງຄຳເກີດ, ຈຳນວນຜູ້ລົງສະໝັກຮັບເລືອກຕັ້ງມີທັງໝົດເຈັດທ່ານ, ຍິງສອງທ່ານ. ໄດ້ຮັບການເລືອກຕັ້ງເປັນສະມາຊິກສະພາປະຊາຊົນແຂວງບໍລິຄຳໄຊຊຸດທີ 5 ມີຈຳນວນຫ້າທ່ານ, ຍິງໜຶ່ງທ່ານ, ຊຶ່ງມີລາຍຊື່ດັ່ງນີ້. ໜຶ່ງ, ທ່ານ ກີ່ ຊົງລາວ່າງ. ສອງ, ທ່ານນາງ ພິດສະໄໝ ແກ້ວວິເສດ. ສາມ, ທ່ານ ກິ່ງ ວັນນາລາ. ສີ່, ທ່ານ ແກ້ວອຸດອນ ເມືອງວົງ. ຫ້າ, ທ່ານ ປະລິນຍາເອກ ລິນທອງ ອິນທິລາດ. ເຂດເລືອກຕັ້ງເມືອງວຽງທອງ, ຈຳນວນຜູ້ລົງສະໝັກຮັບເລືອກຕັ້ງມີທັງໝົດເຈັດທ່ານ, ຍິງສອງທ່ານ. ໄດ້ຮັບການເລືອກຕັ້ງເປັນສະມາຊິກສະພາປະຊາຊົນແຂວງບໍລິຄຳໄຊຊຸດທີ 5 ມີຈຳນວນຫ້າທ່ານ, ຍິງໜຶ່ງທ່ານ, ຊຶ່ງມີລາຍຊື່ດັ່ງນີ້: ໜຶ່ງ ທ່ານ ອະລຸນສັກ ປະທຳມະວົງ, ສອງ ທ່ານ ເຄນພອນ ໄຊຍະຈັກ, ສາມ ທ່ານ ຄອນສະຫວັນ ສຸຂະເສີມ, ສີ່ ທ່ານນາງ ແສງເງິນ ຊາມົນຕີ, ຫ້າ ທ່ານພັນໂທ ຈືຟື້ ເຈີຢີຊົງ. ເຂດເລືອກຕັ້ງເມືອງໄຊຈຳພອນ ຈຳນວນຜູ້ລົງສະໝັກຮັບເລືອກຕັ້ງມີທັງໝົດເຈັດທ່ານ, ຍິງສາມທ່ານ, ໄດ້ຮັບການເລືອກຕັ້ງເປັນສະມາຊິກສະພາປະຊາຊົນແຂວງບໍລິຄຳໄຊຊຸດທີ 5 ມີຈຳນວນຫ້າທ່ານ, ຍິງໜຶ່ງທ່ານ, ຊຶ່ງມີລາຍຊື່ດັ່ງນີ້: ໜຶ່ງ ທ່ານ ໄກສອນ ຈັນສີນາ, ສອງ ທ່ານ ຄຳປຸ່ນ ສີຫາລາດ, ສາມ ທ່ານນາງ ສີລະວັນ ແສງໄມພອນ, ສີ່ ທ່ານ ວອນວິໄລ ສົມບັດມູນວົງ, ຫ້າ ທ່ານ ສົມໃຈ ວ່າງ. ນີ້ແມ່ນຜົນການເລືອກຕັ້ງສະມາຊິກສະພາປະຊາຊົນແຂວງບໍລິຄຳໄຊຊຸດທີ 5 ຂໍແຈ້ງໃຫ້ບັນດາທ່ານໄດ້ຮັບຊາບ. ທ້າຍນີ້ ຂ້າພະເຈົ້າໃນນາມຄະນະປະຈຳການຂອງຄະນະກຳມະການເລືອກຕັ້ງຂັ້ນແຂວງບໍລິຄຳໄຊ ຂໍອວຍພອນໄຊມາຍັງບັນດາທ່ານສະມາຊິກພັກ, ພະນັກງານ, ທະຫານ, ຕຳຫຼວດ, ນັກຮຽນ, ນັກສຶກສາ, ນັກທຸລະກິດ, ພໍ່ຄ້າຊາວຂາຍ, ຕະຫຼອດເຖິງພໍ່ແມ່ປະຊາຊົນຊາວແຂວງບໍລິຄຳໄຊ ແລະ ບັນດາປະຊາຊົນລາວບັນດາເຜົ່າໃນທົ່ວປະເທດ ຈົ່ງມີສຸຂະພາບເຂັ້ມແຂງ, ມີພະລານາໄມສົມບູນ, ປະສົບຜົນສຳເລັດໃນໜ້າທີ່ວຽກງານ, ພ້ອມກັນປະກອບສ່ວນໃນການພັດທະນາສ້າງສາປະເທດຊາດໃຫ້ກ້າວຂຶ້ນຮຸ່ງເຮືອງສີວິໄລຢ່າງບໍ່ຢຸດຢັ້ງ. ຂໍຂອບໃຈ.